ນຂະບວນການຕໍ່ສູ້ອັນລຳບາກຍາວນານຂອງປະຊາຊົນລາວບັນດາເຜົ່າ ໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຕ້ານກັບການຮຸກຮານຂອງຈັກກະພັດລ່າເມືອງຂຶ້ນທັງເກົ່າ ແລະ ໃໝ່ ເພື່ອຍາດເອົາຄວາມເປັນເອກະລາດມາສູ່ປະເທດຊາດຢ່າງສົມບູນນັ້ນ, ບັນດາຜູ້ນຳການປະຕິວັດລາວແຕ່ລະລຸ້ນ ລ້ວນແຕ່ຖືສຳຄັນວຽກງານໂຄສະນາສຶກສາອົບຮົມ ແລະ ນຳໃຊ້ສື່ຕ່າງໆເປັນພາຫະນະອັນແຫຼມຄົມ ໃຫ້ແກ່ການເຄື່ອນໄຫວຂອງຕົນແຕ່ຫົວທີໂລດ. ໃນວັນທີ 13 ສິງຫາ ປີ 1950 ຄຽງຄູ່ກັບການຕົກລົງສ້າງຕັ້ງແນວລາວອິດສະຫຼະ ແລະ ລັດຖະບານລາວຕໍ່ຕ້ານ, ກອງປະຊຸມດັ່ງກ່າວໄດ້ຕົກລົງສ້າງຕັ້ງໜັງສືພິມປະຕິວັດຂຶ້ນ ໂດຍໃຊ້ຊື່ວ່າ ໜັງສືພິມລາວອິດສະຫຼະ. ວັນທີ 6 ມັງກອນ ປີ 1956 ຂະນະທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງແນວລາວອິດສະຫຼະໄດ້ໄຂຂຶ້ນທີ່ແຂວງຫົວພັນ, ໄດ້ຕົກລົງປ່ຽນຊື່ຈາກແນວລາວອິດສະຫຼະມາເປັນແນວລາວຮັກຊາດ ເພື່ອໃຫ້ສອດຄ່ອງກັບແນວທາງການເມືອງເວລານັ້ນ. ໃນຂະນະດຽວກັນ, ສູນກາງພັກກໍໄດ້ຕົກລົງປ່ຽນຊື່ໜັງສືພິມ ແລະ ໂຮງພິມລາວອິດສະຫຼະ ມາເປັນໜັງສືພິມ ແລະ ໂຮງພິມລາວຮັກຊາດ ເພື່ອເຮັດໜ້າທີ່ໂຄສະນາຮັບໃຊ້ໃຫ້ແກ່ການລວມລາວຄັ້ງທີໜຶ່ງ ໃນໄລຍະປີ 1957 ຫາປີ 1959. ໂຮງພິມ ແລະ ໜັງສືພິມລາວຮັກຊາດ ໄດ້ຍ້າຍສຳນັກງານມາຕັ້ງຢູ່ນະຄອນຫຼວງວຽງຈັນ ເພື່ອເຮັດໜ້າທີ່ຕົ້ນຕໍໃນການພິມໜັງສືພິມລາວຮັກຊາດ ທີ່ເປັນປາກກະບອກສຽງຂອງພັກ, ຂອງຝ່າຍແນວລາວຮັກຊາດ ຕໍ່ສູ້ເພື່ອຄວາມເປັນເອກະລາດ, ສັນຕິພາບ ແລະ ເປັນກາງ. ມາເຖິງປີ 1959 ສະພາບທາງການເມືອງເຄັ່ງຕຶງ, ລັດຖະບານຂອງສະເດັດເຈົ້າສຸວັນນະພູມາຖືກໂຄ່ນລົ້ມ, ສະເດັດເຈົ້າສຸພານຸວົງ ແລະ ບັນດາຜູ້ນຳແນວລາວຮັກຊາດຖືກຈັບກຸມຄຸມຂັງເຂົ້າຄຸກຄຸນເຂັງ, ເຊິ່ງໃນນັ້ນ ທ່ານ ສີຊະນະ ສີສານ ແລະ ທ່ານ ຄຳຜາຍ ບຸບຜາ ຫົວໜ້າໜັງສືພິມແນວລາວຮັກຊາດ ກໍຖືກຈັບເຊັ່ນດຽວກັນ. ພ້ອມທັງໂຮງພິມ ແລະ ໜັງສືພິມລາວຮັກຊາດກໍຖືກປິດ ແລະ ຍຸຕິການຈຳໜ່າຍຊົ່ວຄາວ. ທີ່ເຂດປົດປ່ອຍລາວ, ວັນທີ 13 ສິງຫາ ປີ 1960 ທ່ານ ຄຳໄຕ ສີພັນດອນ ພ້ອມດ້ວຍຄະນະນຳ ຄອວ ໄດ້ສ້າງຕັ້ງວິທະຍຸກະຈາຍສຽງຂອງຝ່າຍປະເທດລາວຂຶ້ນ ເພື່ອເຮັດໜ້າທີ່ຂົນຂວາຍປຸກລະດົມປະຊາຊົນລາວບັນດາເຜົ່າເຂົ້າຮ່ວມການປະຕິວັດ ຕ້ານກັບການຮຸກຮານຂອງພວກລ່າເມືອງຂຶ້ນແບບໃໝ່ ແລະ ລູກແຫຼ່ງຕີນມືຂອງພວກເຂົາຢ່າງພິລະອາດຫານ. ວັນທີ 6 ມັງກອນ ປີ 1968 ຢູ່ຖ້ຳແຫ່ງໜຶ່ງ ທີ່ບ້ານບັກທົ່ງນາໄກ່ ເມືອງວຽງໄຊ ແຂວງຫົວພັນ ເຊິ່ງເປັນຖານທີ່ໝັ້ນຂອງການປະຕິວັດ, ທ່ານ ສຸພັນນຸວົງ ປະທານແນວລາວຮັກຊາດ ໄດ້ລົງນາມໃນມະຕິຕົກລົງຂອງສູນກາງແນວລາວຮັກຊາດ ວ່າດ້ວຍການສ້າງຕັ້ງສຳນັກຂ່າວສານປະເທດລາວ ທີ່ມີຕົວໜັງສືລາວ ຂຽນຫຍໍ້ວ່າ ຄປລ ຫຼື ພາສາຕ່າງປະເທດວ່າ KPL ຂຶ້ນຢ່າງເປັນທາງການ. ໃນເດືອນສິງຫາ ປີ 1975 ເຊິ່ງເປັນໄລຍະກຳລັງປະຕິວັດໄດ້ຮັບໄຊຊະນະໃນຂອບເຂດທົ່ວປະເທດ, ໜັງສືພິມລາວຮັກຊາດໄດ້ກັບຄືນມາຕັ້ງສຳນັກງານຢູ່ນະຄອນຫຼວງວຽງຈັນ ແລະ ໄດ້ປ່ຽນຊື່ໜັງສືພິມມາເປັນໜັງສືພິມສຽງປະຊາຊົນ, ໄດ້ກາຍເປັນປາກກະບອກສຽງອັນແຫຼມຄົມຂອງພັກ, ປະຕິບັດພາລະບົດບາດ ແລະ ໜ້າທີ່ອັນສຳຄັນຂອງຕົນຢ່າງຕັ້ງໜ້າ ໄປຄຽງຄູ່ກັບສື່ຕ່າງໆ ເປັນຕົ້ນແມ່ນວິທະຍຸກະຈາຍສຽງ ແລະ ຮູບເງົາ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ພາຍຫຼັງກອງປະຊຸມໃຫຍ່ຄັ້ງທີ 3 ຂອງພັກ ໃນວັນທີ 22 ມີນາ ປີ 1983 ສູນກາງພັກປະຊາຊົນປະຕິວັດລາວ ໄດ້ຕົກລົງປ່ຽນຊື່ໜັງສືພິມສຽງປະຊາຊົນ ມາເປັນໜັງສືພິມປະຊາຊົນຈົນເຖິງປັດຈຸບັນ. ໂດຍໄດ້ຮັບການເອົາໃຈໃສ່ຢ່າງໃກ້ຊິດຕິດແທດຈາກພັກ ແລະ ລັດຖະບານ, ສື່ຕ່າງໆໄດ້ຮັບການພັດທະນາ ແລະ ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ໃນນັ້ນ, ຂະແໜງການໂທລະພາບ ເຊິ່ງເປັນສື່ເອເລັກໂທຣນິກໜຶ່ງທີ່ທັນສະໄໝ ກໍໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 1 ທັນວາ ປີ 1983 ເປັນນ້ອງໃໝ່ໃນວົງການ, ເຖິງວ່າໄດ້ກຳເນີດເກີດຂຶ້ນລຸນຫຼັງສື່ອື່ນໆ, ຍ້ອນເປັນສື່ທີ່ລວມເອົາພາບສຽງການເຄື່ອນເໜັງທີ່ມີຊີວິດຂອງເຫດການທີ່ເກີດຂຶ້ນມານຳສະເໜີ, ຊຶ່ງເປັນສື່ທີ່ດຶງດູດຄວາມສົນໃຈຂອງຜູ້ຊົມຢ່າງກວ້າງຂວາງ. ແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກ ໄດ້ນຳເອົາຜົນປະໂຫຍດອັນໃຫຍ່ຫຼວງມາສູ່ປະເທດຊາດ. ວຽກງານຖະແຫຼງຂ່າວສື່ມວນຊົນ ແຕ່ລະຂະແໜງການກໍໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ. ເພື່ອຕອບສະໜອງແນວທາງນະໂຍບາຍເປີດກວ້າງການຮ່ວມມືກັບຕ່າງປະເທດ, ເຖິງວ່າຈະມີຫຼາຍອັນບໍ່ທັນພ້ອມ, ແຕ່ຄະນະນຳກະຊວງຖະແຫຼງຂ່າວວັດທະນະທຳ ກໍໄດ້ຕັດສິນໃຈສ້າງຕັ້ງໜັງສືພິມວຽງຈັນທາຍ ໜັງສືພິມພາສາອັງກິດຂຶ້ນ ໃນວັນທີ 7 ເມສາ ປີ 1994 ກຳລັງກາຍເປັນສື່ທີ່ໄດ້ຮັບຄວາມໄວ້ວາງໃຈຈາກສັງຄົມ ນັບທັງພາຍໃນ ແລະ ຕ່າງປະເທດຢ່າງກວ້າງຂວາງ. ໃນປີ 1994 ເປັນຄັ້ງທຳອິດທີ່ໂທລະພາບໄດ້ກະຈາຍຜ່ານດາວທຽມ, ເຮັດໃຫ້ຂອບເຂດຜູ້ຊົມກວ້າງອອກ, ບໍ່ພຽງແຕ່ຢູ່ພາຍໃນປະເທດ, ຫາກກວມເອົາ 25 ປະເທດໃນຂົງເຂດ ແລະ ໃນໂລກ. ເວົ້າລວມແລ້ວໃນ 65 ປີທີ່ຜ່ານມານີ້, ວຽກງານຖະແຫຼງຂ່າວສື່ມວນຊົນ ແລະ ວຽກງານພິມຈຳໜ່າຍຂອງປະເທດເຮົາໄດ້ຮັບການພັດທະນາຢ່າງຮອບດ້ານ, ທັງຄຸນນະພາບ, ທັງປະລິມານ ແລະ ສາມາດປະກອບສ່ວນຢ່າງສົມກຽດເຂົ້າໃນພາລະກິດແຫ່ງການພັດທະນາສ້າງສາເສດຖະກິດສັງຄົມຂອງປະເທດຂອງພວກເຮົາໄດ້ຢ່າງດີສົມຄວນ, ຄືດັ່ງທີ່ພວກເຮົາໄດ້ເຫັນມາແລ້ວ. ໃນຕໍ່ໜ້ານີ້, ພວກເຮົາກໍຈະສືບຕໍ່ພັດທະນາວຽກງານຖະແຫຼງຂ່າວສື່ມວນຊົນ ແລະ ການພິມຈຳໜ່າຍນີ້ໃຫ້ດີຂຶ້ນ ທັງທາງດ້ານປະລິມານ ແລະ ທາງດ້ານຄຸນນະພາບ ເພື່ອສາມາດຮັບໃຊ້ປະຊາຊົນໃນທຸກທ້ອງທີ່ຢູ່ໃນທົ່ວປະເທດຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ທາງດ້ານວຽກງານສື່ມວນຊົນ ກໍຈະຕ້ອງພັດທະນາຕົນເອງໃຫ້ສົມເປັນກະບອກສຽງ ເພື່ອເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍ, ລະບຽບການຕ່າງໆຂອງລັດ ໄປສູ່ປະຊາຊົນບັນດາເຜົ່າ. ພ້ອມກັນນັ້ນກໍເປັນເວທີປະຊາທິປະໄຕ ເພື່ອໃຫ້ປະຊາຊົນບັນດາເຜົ່າໄດ້ສະແດງຄວາມຄິດຄວາມເຫັນ ແລະ ຄວາມມຸ່ງມາດປາດຖະໜາຂອງຕົນ ກ່ຽວກັບການພັດທະນາສ້າງສາປະເທດຊາດ ຕາມແນວທາງນະໂຍບາຍຂອງພັກ. ວຽກງານການພິມຈຳໜ່າຍກໍຕ້ອງພະຍາຍາມຜະລິດ ແລະ ສະໜອງສິ່ງພິມທີ່ເປັນປະໂຫຍດ, ມີເນື້ອຫາສາລະ, ໃຫ້ການບັນເທີງ, ໃຫ້ຄຸນປະໂຫຍດໃນດ້ານຕ່າງໆ ໃຫ້ແກ່ປະຊາຊົນບັນດາເຜົ່າໃນທົ່ວປະເທດ. ພວກເຮົາຈະພະຍາຍາມສ້າງຄວາມເຂັ້ມແຂງໃຫ້ແກ່ວຽກງານສື່ມວນຊົນ ແລະ ວຽກງານການພິມຈຳໜ່າຍ ໂດຍຫຼາຍຮູບຫຼາຍວິທີການ, ໃນນັ້ນລວມທັງການສ້າງລາຍຮັບວິຊາການ ເພື່ອເຮັດໃຫ້ວຽກງານສື່ມວນຊົນ ແລະ ການພິມຈຳໜ່າຍນີ້ກຸ້ມຕົນເອງຂຶ້ນເທື່ອລະກ້າວ ແລະ ຫຼຸດຜ່ອນການແບກຫາບຂອງງົບປະມານຂອງລັດຕໍ່ວຽກງານອັນນີ້ໃຫ້ໄດ້ເທື່ອລະກ້າວ. ພ້ອມກັນນັ້ນກໍຈະຊຸກຍູ້ການປະກອບສ່ວນຂອງທຸກພາກສ່ວນໃນສັງຄົມ ໃນວຽກງານສື່ມວນຊົນ ແລະ ວຽກງານການພິມຈຳໜ່າຍ, ເຮັດໃຫ້ມີການຮ່ວມມືຢ່າງດີລະຫວ່າງພາກລັດ ແລະ ພາກເອກະຊົນ, ໃຫ້ມີການຮ່ວມມືລະຫວ່າງພາຍໃນ ແລະ ຕ່າງປະເທດ ເພື່ອຍາດແຍ່ງເອົາການຮ່ວມມື, ການຊ່ວຍເຫຼືອຈາກສາກົນເຂົ້າໃນການພັດທະນາວຽກງານຖະແຫຼງຂ່າວສື່ມວນຊົນ ກໍຄືວຽກງານການພິມຈຳໜ່າຍນີ້ໃຫ້ດີ. ພວກເຮົາຈະໄດ້ສືບຕໍ່ເອົາໃຈໃສ່ໃນການກໍ່ສ້າງບຸກຄະລາກອນໃຫ້ແກ່ວຽກງານຖະແຫຼງຂ່າວສື່ມວນຊົນ ແລະ ວຽກງານພິມຈຳໜ່າຍນີ້ໃຫ້ດີ, ເຮັດໃຫ້ນັກຂ່າວຂອງພວກເຮົາ, ໂດຍສະເພາະແມ່ນນັກຂ່າວໜຸ່ມຂອງພວກເຮົາ ມີຄຸນທາດການເມືອງທີ່ດີ, ຮັບປະກັນ ແລະ ພ້ອມກັນນັ້ນກໍມີວຸດທິທາງດ້ານວິຊາສະເພາະການຂ່າວນີ້ໃຫ້ດີ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງຍຸກສະໄໝເຊື່ອມໂຍງນີ້ໄດ້. ນອກຈາກນັ້ນ, ພວກເຮົາຈະໄດ້ເອົາໃຈໃສ່ສ້າງບັນດານິຕິກຳ ແລະ ລະບຽບການລຸ່ມນິຕິກຳ, ນິຕິກຳລຸ່ມກົດໝາຍຕ່າງໆ ໃຫ້ພຽບພ້ອມ ເພື່ອຮັບໃຊ້ໃຫ້ແກ່ການຄຸ້ມຄອງວຽກງານຖະແຫຼງຂ່າວສື່ມວນຊົນ ແລະ ວຽກງານພິມຈຳໜ່າຍນີ້ໃຫ້ດີ, ຮັບປະກັນໃຫ້ໄປຖືກທິດຖືກທາງ, ຮັບປະກັນໃຫ້ວຽກງານຖະແຫຼງຂ່າວສື່ມວນຊົນ ແລະ ວຽກງານພິມຈຳໜ່າຍນີ້ ສາມາດເຮັດລ້ອນໜ້າທີ່ຂອງຕົນເອງ ໃນສະພາບການໃໝ່ແຫ່ງການເຊື່ອມໂຍງສາກົນນີ້. ຕະຫຼອດໄລຍະ 65 ປີຜ່ານມາ, ວຽກງານສື່ມວນຊົນ ແລະ ການພິມຈຳໜ່າຍໄດ້ຮັບການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ສື່ສິ່ງພິມໄດ້ເພີ່ມຂຶ້ນເຖິງ 127 ສະບັບ, ໃນນັ້ນມີໜັງສືພິມ 27 ສະບັບ, ເປັນໜັງສືພິມລາຍວັນ 11 ສະບັບ, ມີທັງພາສາລາວ, ພາສາອັງກິດ, ພາສາຝຣັ່ງ ແລະ ມີວາລະສານທັງໝົດ 100 ສະບັບ, ນັບທັງຂອງລັດ ແລະ ເອກະຊົນ. ທົ່ວປະເທດມີໂຮງພິມ, ຮ້ານພິມ ແລະ ຮ້ານອອກແບບການພິມທັງໝົດ 112 ແຫ່ງ. ໃນນັ້ນມີໂຮງພິມຂອງລັດເຈັດແຫ່ງ, ເອກະຊົນ 105 ແຫ່ງ, ບໍລິສັດອອກແບບໂຄສະນາແປດແຫ່ງ. ມາເຖິງປີ 2014 ຈັດພິມປຶ້ມໄດ້ທັງໝົດ 19,850,340 ຫົວ. ມາໃນປີ 2015 ນີ້, ວິທະຍຸກະຈາຍສຽງໄດ້ເພີ່ມຂຶ້ນເຖິງ 63 ສະຖານີ, ໃນນັ້ນຢູ່ສູນກາງມີ 11 ສະຖານີ, ເທດສະບານແຂວງ 19 ສະຖານີ ແລະ ເມືອງມີ 33 ສະຖານີ. ການກະຈາຍສຽງທາງພາກພື້ນດິນໃນລະບົບ AM ແລະ FM ກວມເອົາ 90 ສ່ວນຮ້ອຍຂອງພື້ນທີ່ທົ່ວປະເທດ. ສ່ວນການກະຈາຍຜ່ານດາວທຽມ ແລະ ອິນເຕີເນັດກວມເອົາ 100 ສ່ວນຮ້ອຍຂອງພື້ນທີ່ທົ່ວປະເທດ ແລະ ຍັງໄດ້ກະຈາຍໄປອີກຫຼາຍປະເທດໃນໂລກ. ສ່ວນໂທລະພາບມີທັງໝົດ 37 ສະຖານີ, ຢູ່ສູນກາງເກົ້າສະຖານີ, ໃນນັ້ນມີຂອງເອກະຊົນສາມສະຖານີຄື ລາວສະຕາ, MV ລາວ ແລະ ທີວີລາວ. ຢູ່ແຂວງມີ 11 ສະຖານີ, ສາມາດແຜ່ພາບທາງພາກພື້ນດິນກວມເອົາ 80 ສ່ວນຮ້ອຍຂອງພື້ນທີ່ທົ່ວປະເທດ. ນອກນັ້ນ, ຍັງມີສະຖານີຖ່າຍທອດໂທລະພາບຫວຽດນາມ VTV 4 ແລະ ສະຖານີຖ່າຍທອດໂທລະພາບ CCTV 4, CCTV News ຂອງ ສປ ຈີນ. ເພື່ອຍົກສູງຄຸນນະພາບຂອງວຽກງານສື່ມວນຊົນ ແລະ ການພິມຈຳໜ່າຍໃຫ້ນັບມື້ເຂັ້ມແຂງ ແລະ ວ່ອງໄວທັນການຂຶ້ນກວ່າເກົ່ານັ້ນ, ໃນຊຸມປີຕໍ່ໜ້າ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ມີແຜນພັດທະນາວຽກງານສື່ມວນຊົນ ແລະ ການພິມຈຳໜ່າຍ, ເປັນຕົ້ນແມ່ນການພັດທະນາບຸກຄະລາກອນ, ການກໍ່ສ້າງພື້ນຖານໂຄງລ່າງ, ການຄຸ້ມຄອງ, ການຄົ້ນຄວ້າກົນໄກ ແລະ ນິຕິກຳຕ່າງໆ. ສືບຕໍ່ພົວພັນຮ່ວມມືກັບຕ່າງປະເທດ ແລະ ອົງການຈັດຕັ້ງສາກົນ ຕາມແນວທາງການຕ່າງປະເທດຂອງພັກ ແລະ ລັດຖະບານ.